ສະບາຍດີ. ຄືມື້ນີ້ຢາກສອບຖາມທາງອ້າຍເນາະ ຊື່ຫຍັງເນາະ? ທ້າວສໍ ເຈົ້າ. ຊື່ອ້າຍສໍເນາະ. ເຈົ້າ. ຄືສິນຄ້ານີ້ເນາະ ສິນຄ້ານີ້ເປັນສິນຄ້າໄທນີ້ນະ. ເຈົ້າ ເຈົ້າ. ຢາກຖາມວ່າ ສົມມຸດວ່າຖ້າໃຫ້ເລືອກວ່າ ລະຫວ່າງສິນຄ້າໄທກັບສິນຄ້າຈີນນີ້ ທາງອ້າຍສໍຊິເລືອກສິນຄ້າໃດ? ໂອ້ ຂ້າພະເຈົ້າກໍນຳສິນຄ້າໄທມາແຕ່ດົນແລ້ວເນາະ ມີແຕ່ໃຊ້ສິນຄ້າໄທຕະຫຼອດເນາະ. ແຕ່ອັນແນວອື່ນກໍບໍ່ໝັ້ນໃຈປານໃດເນາະ ພວກຈີນພວກຫວຽດເນາະ. ອັນຂ້າພະເຈົ້າກໍມີແຕ່ເອົາສິນຄ້າໄທ ນຳສິນຄ້າໄທມາໃຊ້ປັດຈຸບັນເນາະ. ສະຫວັດດີຄັບ ພີ່ນ້ອງໄທເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວຍອດກະໄດ້ມາເຫັນພີ່ນ້ອງ ໂຮງສີຂ້າວເນາະ ໂຮງສີຂ້າວ. ນີ້ຄືສິນຄ້າໄທພີ່ນ້ອງ ສິນຄ້າໄທເນາະ ເປັນໂຮງສີເຂົ້າພີ່ນ້ອງ ໂຮງສີເຂົ້າ ທີ່ເປັນໄອ້ສິນຄ້າໄທເນາະ ຄ່ອນຂ້າງທີ່ຈະດັງນະ. ແຕ່ວ່າຄົນລາວໃຊ້ສິນຄ້າໄທເຮັດຫຼາຍ. ເຊິ່ງວ່າແກບເນາະ ຈາກການທີ່ໄດ້ແກບເນາະ ກໍຈະມາໃສ່ຕົງນີ້ ຕົງນີ້ກໍຄືຈະເປັນຝຸ່ນເນາະ ເພາະວ່າສ່ວນຫຼາຍຄົນລາວກໍຄ່ອນຂ້າງທີ່ຈະບໍ່ໄດ້ໃຊ້ຝຸ່ນ ໃຊ້ແຕ່ຝຸ່ນຟອກ. ອັນນີ້ຈະເປັນຄອບຄົວທີ່ແບບວ່າເປັນໂຮງງານເນາະ ສະໄໝເກົ່າໆ ກໍເປັນແບບນີ້ເນາະ ປະມານນີ້ນະ. ນີ້ຄືສິນຄ້ານຳເຂົ້າຈາກປະເທດໄທ ນຳເຂົ້າຈາກປະເທດໄທ. ເຄື່ອງສີຂ້າວໄຊໂຍ ເປັນຜະລິດຕະພັນຂອງໄທ. ວ່າສິນຄ້າໄທນີ້ແບບວ່າຄົນລາວໃຊ້ເຍອະມາກເລີຍເນາະ ບໍ່ແມ່ນແຕ່ລົດໄຖ ລົດໄຖກໍຈະເປັນຂອງໄທ ນີ້ກໍຈະເປັນລົດໄຖທີ່ນຳເຂົ້າຈາກປະເທດໄທສອງຄັນເລີຍເນາະ ສອງຄັນເລີຍ. ນີ້ຄືຊົນນະບົດເນາະ ບ້ານເກີດຂອງບ່າວຍອດເນາະ. ບ່າວຍອດຈະພາທຸກຄົນເນາະ ອອກມາເບິ່ງເນາະ ອອກມາເບິ່ງໄອ້ໝ່ອງທີ່ເພິ່ນໄວ້ແກບເນາະ ທີ່ແບບວ່າໝ່ອງນີ້ເນາະ ໝ່ອງນີ້ ໝ່ອງທີ່ເພິ່ນໄວ້ແກບ. ອັນນີ້ກໍຈະເປັນຝຸ່ນເນາະ ເປັນໄອ້ເອົາໄວ້ໃສ່ໄອ້ນາເນາະ ຄືຈະເອົາແກບມາໄວ້ຕົງນີ້ ແລ້ວກໍຈະມີ ອັນນີ້ເປັນຄອບຄົວເນາະ ຄອບຄົວຢູ່ໃນຕົງນີ້ເນາະ ຄອບຄົວ. ແຕ່ວ່າຄືຖ້າຫາກວ່າຄືຢູ່ປະເທດໄທແບບນີ້ ໜ້າຈະບໍ່ມີນະ ໜ້າຈະບໍ່ມີແລ້ວ ແບບວ່າໜ້າຈະຍ້ອນໄປສັກ 60 ຫຼື 70 ປີທີ່ແລ້ວເນາະ. ສະໄໝໃນໝູ່ບ້ານບ່າວຍອດຍັງແບບວ່າ ແບບວ່າຍັງບໍ່ຄ່ອຍມີເນາະ ແບບວ່າໜ້າຈະຢາກເບິດແລ້ວ. ຄືບ້ານບ່າວຍອດກໍຍັງບໍ່ຫຼາຍຫຼັງນະພີ່ນ້ອງ ທີ່ແບບວ່າເປັນແບບນີ້ເນາະ. ອັນນີ້ກໍຈະເປັນຢູ່ໃນເທິງໄອ້ຕົວບ້ານເລີຍເນາະພີ່ນ້ອງເນາະ ຢູ່ໃນເທິງຕົວບ້ານ ຢູ່ລຸ່ມຕົວບ້ານພີ່ນ້ອງ ຂໍໂທດ ຢູ່ຂ້າງເທິງກໍເປັນຕົວບ້ານເລີຍເນາະ. ນີ້ພີ່ນ້ອງ ຄືໃນສະໄໝກ່ອນກໍຈະຫຼາຍເນາະພີ່ນ້ອງເນາະ ແບບນີ້ເນາະ ກໍຈະຫຼາຍ ແຕ່ວ່າປັດຈຸບັນນີ້ເພິ່ນແບບວ່າ ເພິ່ນກໍເຮັດບ້ານດິນມາແລ້ວ ບ້ານປູນມາແລ້ວ ກໍເລີຍບໍ່ໄດ້ຄ່ອຍມີ ບໍ່ໄດ້ຄ່ອຍມີ. ນີ້ກໍເປັນພາບບັນຍາກາດເນາະພີ່ນ້ອງເນາະ ທີ່ແບບວ່າຫາເບິ່ງໄດ້ຍາກມາກໆນະພີ່ນ້ອງເນາະ. ແຕ່ວ່າຄົນລາວໃນສ່ວນຫຼາຍກໍຈະໃຊ້ສິນຄ້າໄທ ໃຊ້ສິນຄ້າໄທ. ພື້ນທີ່ຕົງນີ້ ອັນນີ້ຄືຝຸ່ນເນາະ ເປັນປຸຍ ເປັນປຸຍຄອກ ຫຼັງນີ້ເພິ່ນກໍໃຊ້ສິນຄ້າໄທເຍອະເນາະ ລົດໄຖກໍສອງຄັນທີ່ເປັນສິນຄ້າໄທ ຖືວ່າບ່າວຍອດໄດ້ເຫັນເຍອະມາກ. ນີ້ຄືພາບບັນຍາກາດທີ່ແບບວ່າຫາດູໄດ້ຍາກມາກໆ ຖ້າໃຜຢາກເບິ່ງໃນປະເທດໄທເນາະ ແບບວ່າຫາເບິ່ງໄດ້ຍາກອີ່ຫຼີເນາະ. ນີ້ຄືທາງຝັ່ງ ສປປ ລາວເນາະ ຕາມເຂດຊົນນະບົດ ຖືວ່າຫາເບິ່ງໄດ້ຍາກມາກໆເນາະ. ພາບບັນຍາກາດ ພາບບັນຍາກາດທີ່ແບບວ່າຫາດູໄດ້ຍາກມາກໆເນາະ. ແລ້ວກະນີ້ພີ່ນ້ອງ ກໍຈະມີເລົ້າເຂົ້າເນາະ ຫຼືວ່າຍຸງຂ້າວເນາະ. ຄືໃນໝູ່ບ້ານບ່າວຍອດນະພີ່ນ້ອງ ກໍຈະມີໄອ້ຍຸງຂ້າວແບບນີ້ເນາະ ຈະມີແບບນີ້. ຖືວ່າຄືຄົນໄທນີ້ ບ່າວຍອດບໍ່ຮູ້ວ່າຍັງມີຫຼືບໍ່ເນາະ ແຕ່ວ່າບ້ານບ່າວຍອດນີ້ ແບບວ່າໄລຍະແບບວ່າເກັບກ່ຽວແລ້ວກໍຈະມາໄວ້ຕົງນີ້ເນາະ ມາໄວ້ຕົງນີ້ພີ່ນ້ອງ. ນີ້ຄືຍຸງຂ້າວເນາະ ຍຸງຂ້າວຂອງຄົນລາວພີ່ນ້ອງ ຍຸງຂ້າວເນາະ. ຖ້າຄືບ້ານບ່າວຍອດກໍເປັນຫ້ອງເລົ້າເຂົ້າພີ່ນ້ອງ ເພິ່ນກໍຈະລັອກກຸນແຈໄວ້ເພື່ອກັນຂະໂມຍເນາະພີ່ນ້ອງເນາະ. ນີ້ຄືພາບບັນຍາກາດທີ່ບ່າວຍອດໄດ້ເຫັນນະ ບ່າວຍອດກໍຢາກຖ່າຍນຳສະເໜີໃຫ້ພີ່ນ້ອງເບິ່ງເນາະ. ນີ້ຄືພາບບັນຍາກາດ ນີ້ຄືຍຸງຂ້າວເນາະ ຍຸງຂ້າວທີ່ຝັ່ງ ສປປ ລາວເນາະ ຍຸງຂ້າວທີ່ຝັ່ງ ສປປ ລາວ ພີ່ນ້ອງ. ນີ້ຄືພາບບັນຍາກາດ ພາບບັນຍາກາດ ຖືວ່າແບບວ່າເກົ່າໆເນາະ ແບບນີ້ບ່າວຍອດບໍ່ຮູ້ວ່າຢູ່ປະເທດໄທເພິ່ນຍັງມີຢູ່ບໍ່ເນາະ. ນີ້ຄືພາບບັນຍາກາດ ເປັນຍຸງຂ້າວເນາະ ຂອງທາງຝັ່ງ ສປປ ລາວ ພີ່ນ້ອງ ທີ່ບ່າວຍອດໄດ້ເຫັນເນາະ ກໍເລີຍແບບວ່າຢາກຖ່າຍທອດ ຢາກນຳສະເໜີໃຫ້ພີ່ນ້ອງໄດ້ເບິ່ງກັນ. ນີ້ຄືບັນຍາກາດປັດຈຸບັນເນາະ ທີ່ບ້ານເກີດບ່າວຍອດພີ່ນ້ອງ ບໍ່ແມ່ນວ່າອະດີດ ບໍ່ແມ່ນວ່າບ່າວຍອດຖ່າຍໄວ້ເດ້. ອັນນີ້ກໍຄື ຖ້າຫາກວ່າເຮົາຢູ່ປະເທດໄທນະ ເຮົາກໍຈະບໍ່ໄດ້ເຫັນພາບບັນຍາກາດເກົ່າໆແບບນີ້ ພາບບັນຍາກາດເກົ່າແບບນີ້ເນາະ ທີ່ເປັນບ້ານໄມ້ແບບນີ້ນະ ກໍຈະບໍ່ຄ່ອຍມີພີ່ນ້ອງ. ສ່ວນຫຼາຍກໍຈະເປັນບ້ານປູນເນາະ ແລ້ວກໍພື້ນທີ່ກໍອາດຈະບໍ່ໄດ້ຢູ່ແບບນີ້ເນາະ ອາດຈະແບບວ່າເຮົາເຄີຍຖືຢູ່ພື້ນທີ່ໃນຈະເລີນກວ່ານີ້ເນາະ. ກໍສຳລັບຄລິບນີ້ເນາະ ບ່າວຍອດກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງກັນສັ້ນໆເນາະ. ສຳລັບນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນເດີ ເບິດສູ່ຜູ້ສູ່ຄົນເນາະ. ສຳລັບຜູ້ໃດທີ່ເຂົ້າເບິ່ງແລ້ວກໍຂໍໃຫ້ມີໂຊກໝານເນາະ ລ່ຳລວຍ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະບາຍດີເບິດສູ່ຜູ້ສູ່ຄົນ.